ນີ້ ນີ້ ເຮັດອຳ ຕຳ ແຖມໃຫ້ ຂອບໃຈຫຼາຍໆ. ສ່ວນຫຼາຍຈະແຖມໃຫ້ແຕ່ຄົນຫຼໍ່ແມ່ນບໍ່? ສອງອ້າຍນ້ອງ ຕອນນີ້ເຮົາຢູ່ໜອງເຕົ່າ ບໍ່ຄິດວ່າຊິມາຮອດນີ້ ຂີ່ລົດມາກໍຂີ່ມາເລື້ອຍໆ ຈົນມາຮອດທ່ານິງຮັງ ມາຮອດທ່ານິງຮັງແລ້ວກໍຂີ່ມາເລື້ອຍໆ ຄິດໄປຄິດມາ ວ່າມີໜອງເຕົ່າເດ້ແຖວນີ້ ເຂົາວ່າວິວງາມ ກໍເລີຍມາເລາະເບິ່ງ. ສ່ວນຫຼາຍປະຊາຊົນແຖວໂພນສິມ ເຂົາຈະມາຫາປູຫາປາ ຊິດເບັດຢູ່ແຖວນີ້. ງາມໆ ຈະໄດ້ບໍ່ໄດ້ເອົາໄມ້ກັນສັ່ນມາ ຈະວິນຫົວໜ້ອຍໜຶ່ງ. ກີ້ນີ້ເຮົາໄປແຖວພຸ້ນ ພຸ້ນ ຈຸດມັນຈະເປັນ ເຂົາຈະມີຮ້ານອາຫານນຳຫັ້ນນະ ຈຸດ ແຕ່ວ່າກີ້ນີ້ຂີ່ລົດລົງໄປທາງນັ້ນນະ ຂີ່ລົດລົງໄປທາງນັ້ນ ໄປຈອດຢູ່ນັ້ນ ແລ້ວກໍຍ່າງໄປຫຼິ້ນນຳຈຸອ້າຍຄົນບ້ານໂພນສິມຢູ່ນະ ແຕ່ກໍບໍ່ຮູ້ວ່າໃຜດອກ ແຕ່ວ່າລາວມາຫາປາເປັນກຸ່ມຫັ້ນນະ ເຂົາມາຫຼິ້ນມາຫາປູຫາປາ ກໍເລີຍຍ່າງໄປຖາມວ່າ ໄດ້ປາຫຼາຍໜ້ອຍຫຼາຍສ່ຳໃດອີ່ຫຍັງຫັ້ນນະ ແລ້ວບັດນີ້ມີອ້າຍຄົນໜຶ່ງລາວຈື່ໜ້າຂ້ອຍ ລາວວ່າເຫັນຢູ່ງານດອງ ເຈົ້າໄປຖ່າຍຮູບ ຢູ່ຈຸດນັ້ນແຫຼະ ຄືຊິແມ່ນຖ່າຍຮູບໝູ່ລາວ ຫຼື ພີ່ນ້ອງລາວກໍບໍ່ໝັ້ນໃຈ. ລາວວ່າ ໂອ້ຍ ຈື່ຫັ້ນແຫຼະເນາະ ມີແຕ່ເຈົ້າແຫຼະຊິບໍ່ຈື່ ລາວວ່າ. ເຮົາກໍບໍ່ຈື່ແທ້ແຫຼະ ເພາະວ່າເຮົາເຈີຄົນແບບ ເຈີຄົນຫຼາຍຫັ້ນນະ ເຮົາກໍບໍ່ຮູ້ວ່າຊິແມ່ນໃຜແດ່. ສ່ວນຫຼາຍເຂົາຈະຈື່ເຮົາ. ອັນນີ້ກໍປະຊາຊົນແຖວບ້ານນີ້ ກໍຈະມີເຮືອນມີຕູ້ມີຫຍັງໜ້ອຍໜຶ່ງແຖວນີ້ ມີນາມີອີ່ຫຍັງເຂົາ ເຂົາມາເຮັດສວນນາຢູ່. ອັນນີ້ກໍຮ້ານອາຫານ ບໍ່ຮູ້ວ່າຊື່ຮ້ານຫຍັງ ແຕ່ວ່າກໍມີຢູ່ເດ້. ບັນຍາກາດດີຢູ່ລຸ່ມ ເພາະວ່າມັນຈະເປັນກົກຕົ້ນບົວຫຼາຍ. ອັນນີ້ກໍທົ່ງນາ ສວຍງາມ ສວຍໃສສະໄລເດີ. ເສຍດາຍກ້ອງໂທລະສັບມັນຈະເຫັນບໍ່ຄັກ. ໄມ້ກັນສັ່ນກໍບໍ່ໄດ້ເອົາມາ. ເປັນໃດຖ່າຍຮູບໄດ້ຈັກຮ້ອຍໃບລະ? ຖ່າຍແຕ່ຮູບເປັນອັລບັມ ສອງອ້າຍນ້ອງເພິ່ນເລາະຖ່າຍຮູບ. ໂອ້ ຫາກະສັງເກດເດ້ນີ້ ເຂົາເຮັດກັນເຈື່ອນ ເຂົາປູກຫຍັງ ປູກຫຍ້າໃສ່ນີ້. ຄັກເວີຍ ຫາກະສັງເກດ. ເອົາເລີຍ ເປັນຕາເຈື່ອນແທ້ເວີຍ ຫັ້ນເດ. ຄັກເນາະ. ເສຍດາຍກ້ອງ ປ່ຽນເປັນກ້ອງໜ້າກ້ອງຫຼັງບໍ່ໄດ້ ຫັນເປັນກ້ອງດຽວ. ຊິລາຍຕາໜ້ອຍໜຶ່ງເດີ. ຄັກໆໆ. ອັນນີ້ກໍຄົນລະດິນ ອັນນີ້ດິນທາງ ດິນແດງ ດິນຂີ້ຫີນ. ຄືຊິແມ່ນສັບມາແລ້ວມາປົງ ມາປົງ ມາປົງ ມາປົງລຽນກັນ. ຄົນເຂດອື່ນກໍມາຢູ່ ເຂົາວ່າ ມາຊິດເບັດຫຼິ້ນ. ຄົນມັກຊິດບອກຊິດເບັດແລ້ວຊິມາ ຄືຈຸດນະ ເຫັນບໍ່ ຈະມີຄົນຊິດເບັດ ຄືຊິແມ່ນໃສ່ເບັດໄວ້. ປາຊິວນ້ອຍ ໃສ ຕິດບໍ່? ບໍ່ແລ້ວ ປາຊິວນ້ອຍ ຍັງງົງຢູ່ວ່າປາຊິວນ້ອຍ. ເດ້ໆ ດຽວຊູມເບິ່ງ ບໍ່ຢາກລົງໄປຢ້ານເຈື່ອນເດ້ ເຫັນບໍ່ປາຊິວ. ອັນນີ້ກໍຄືຊິແມ່ນເຂົາດັກກຸ້ງ ແຕ່ວ່ານີ້ຄືຊິເອົາຂຶ້ນ ຫຼືວ່າຊ່ວງນ້ຳຂຶ້ນເຂົາໃສ່. ໃສ່ ເຮົາກໍເອົາຮຳມາປ່ອຍໃສ່ນະຄັບ ສຽບລົງຢູ່ລຸ່ມ. ເອົາຮຳໃສ່ບັ້ງນະ ມັນຈະມີທາງເຂົ້າຂອງກຸ້ງເຂົ້າໄປ. ນ້ອຍໂດດນ້ຳຫຼິ້ນຢູ່ແຄມທາງ. ດຽວລົງໄປເບິ່ງກ່ອນ. ເປັນຕາມ່ວນ. ກີ້ນີ້ຄືເຫັນເອົາປາຢູ່ເນາະ. ເອົາປາແລ້ວເລີຍໂດດນ້ຳບໍ? ໂອ້ ຄັກໆໆ ເປັນຕາມ່ວນຢູ່ເດ້ນີ້. ເຮັດອຳ ຕຳ ອັນນີ້ກໍຮ້ານກາເຟເປີດໃໝ່. ເປັນຕາຄັກຢູ່ເວີຍ ຕາເຢັນ. ຂ້ອຍເຄີຍໄປໂດດເທື່ອໜຶ່ງຢູ່ເຊໂນພຸ້ນດອກ ຂີ່ລົດຖີບໄປດົງເຫັນຕອນນັ້ນ ແວ່ເຊໂນແລ້ວກໍໄປໂດດນ້ຳຢູ່ຈັກໜ້ອຍ ເປັນແບບນີ້ແຫຼະ. ຄັກໆໆ ເລິກບໍ່ລະ? ຮະ? ຢູ່ນີ້ບໍ່ລີບຫົວ? ເວົ້າໄປຂີ້ໝູໄອ້ເລີຍ. ອັນນີ້ຫົວໂປຣຕີນເນາະ. ມັນເປັນຫຍັງ ເປັນຂີ້ດິນຕິຢູ່ລຸ່ມ ຫຼືປູຊີມັງ? ເປັນຂີ້ດິນ ເປັນຂີ້ດິນ. ໂອ້ ທາງໄປໂພນຊິມອັນນີ້ ພໍດີມັນມີເດັກນ້ອຍ ຫາກີ້ນີ້ກາຍມາເຫັນເຂົາເອົາປາຢູ່ນີ້ ມາຕຶກ ຕຶກອີ່ຫຍັງເກາະ ສະດຸ້ງບໍ? ຕຶກສະດຸ້ງເນາະກີ້ນີ້ເນາະ. ບັດຂ້າມາບັດນີ້ບັດໄວລຸ້ນມາໂດດນ້ຳຫຼິ້ນ ເຊັດ ເອັດ ແກ້ເຄື່ອງແລ້ວໄປໂດດນ້ຳໄດ້ບໍ່ນີ້? ຢອກໆ ຄັກໆໆ ນ້ຳກໍນ້ຳມາເລື້ອຍໆ ນ້ຳໄຮ່ນ້ຳນາ. ຊຸມເຈົ້າຄົນບ້ານນີ້ບໍ? ໂອ້ ວ່າຢູ່ ຜູ້ໃດມາຢືນຢູ່ກາງທາງ ທີ່ຈິງເພິ່ນແລ່ນມາເດ້ ເພິ່ນແລ່ນມາໂດດ. ຄັກໆ ໝໍນີ້ລະວັງລົດເດ້ລະ ແລ່ນ ຈັກເລິກຈັກຕື້ນບໍ່ຮູ້ ເດັກນ້ອຍເຂົາວ່າລີບຫົວ. ໂອເຄ ໄປກ່ອນ ມາເບິ່ງທີ່ເຈົ້າໂດດນ້ຳຊື່ໆແລ້ວນີ້. ນີ້ເນາະ ເມື່ອນີ້ເຂົາກໍໂຕກປາ ໂອ້ ຖືວ່າໄດ້ຫຼາຍເຕີບຢູ່ນີ້ ໄດ້ຂີ້ເຫຍື້ອ. ນ້ຳມັນຈະໄຫຼມາທາງນັ້ນ ຄືຊິມາແຕ່ປ່າແຕ່ດົງພຸ້ນແຫຼະ. ອັນນີ້ກໍໃກ້ຊິຮອດບ້ານທາດແລ້ວ ດຽວຖ່າຍໃຫ້ເບິ່ງ. ຕອນນີ້ເຮົາມາຮອດບ້ານທາດແລ້ວ ດຽວຈະຖ່າຍບ້ານທາດໃຫ້ເບິ່ງ. ກ້ອງໜ້າຢ່າງດຽວນະ ຖ່າຍຕໍ່ເລີຍ ມັນກົດຖ່າຍໃໝ່ບໍ່ໄດ້ເດ້. ເອີຍ ປິດເພງກ່ອນ ເຈົ້າໜ້າຕິດລິຂະສິດ ລືມ ບໍ່ຮອດ 15 ວິໄດ້ຢູ່. ສ່ວນຫຼາຍຄັນວັນສິນລະຄົນເຂົາຊິມາໄຕ້ທູບໄຕ້ທຽນຢູ່ນີ້ຫຼາຍ ທາງເຂົ້າທາງຫຼັງ. ສ່ວນຫຼາຍເມື່ອກີ້ນີ້ມາເຫັນທົວເນາະ ເຕັມຢູ່ນີ້ ມາແຕ່ໄທແຕ່ຫວຽດຫັ້ນແຫຼະ ຕາມທີ່ເບິ່ງ ລົດເມປະມານ 10 ກວ່າຄັນຢູ່ນີ້. ກິນບໍ່ເຂົ້າກ່ຳ? ແວະຊື້ເຂົ້າກ່ຳ ເຂົ້າກ່ຳບໍ່ເອີ້ນ ບໍ່ແມ່ນ ເຂົ້າເໝົາ ເອີຍ ບໍ່ແມ່ນ ເຂົ້າກ່ຳເນາະ. ຖືກແລ້ວ ຖືກແລ້ວເນາະ ເວົ້າຜິດເອງ ເວົ້າຖືກເອງ ແຕ່ລະແວງເອງຢູ່ນີ້. ດຽວຈະໃຫ້ເບິ່ງເຂົ້າກ່ຳທາດຫິນຮັ່ງ. ສ່ວນຫຼາຍຄົນມາທາດຫິນຮັ່ງຕ້ອງໄດ້ກິນເຂົ້າປຸ້ນ ເຂົ້າກ່ຳເນາະແມ່ເນາະ. ລາວງົງແລ້ວເວົ້າຫຍັງບັດນີ້ ແວະຊື້ເຂົ້າກ່ຳ ແມ່ນບໍ່ເຂົ້າກ່ຳ? ແມ່ນເລີຍເນາະ. ຫໍ່ເທົ່າໃດກໍ 5000 ຄືເກົ່າ. ສາມຫໍ່ 10 ບໍ? ໄດ້ຢູ່ບໍ? ໃຫ້ເຮົາຊະ ສາມຫໍ່ 10 ເຮົາມາອຸດໜູນຕະຫຼອດ. ມາເທື່ອໃດມີຕິດຕໍ່ນະ. ແຕ່ກີ້ເຮົາມາກິນເຂົ້າປຸ້ນຕະຫຼອດ ມາວຽກ. ແຖມໃຫ້ ຂອບໃຈຫຼາຍໆ. ສ່ວນຫຼາຍຈະແຖມໃຫ້ແຕ່ຄົນຫຼໍ່ແມ່ນບໍ່? ບໍ່ມີທໍ່ອັນນັ້ນນະ ອີ່ຫຍັງເຂົາເອີ້ນ ອີ່ຫຍັງ ອັນນ້ຳຫອມນັ້ນນະ. ໂອ້ຍ ໝາຊິກັດກັນຍ້ອນນຳນີ້. ອີ່ຫຍັງເຂົາເອີ້ນ ເມັດອີ່ຫຍັງເກາະ? ບໍ່ແມ່ນຖົ່ວດຳ ເຂົາເອີ້ນຫຍັງວະ ງາ ບໍ່ໄດ້ໃສ່ເນາະ. ແລ້ວແຕ່ມື້ບໍ່ ຫຼືຈັ່ງໃດ? ປົນໃສ່ກັບນ້ຳຕານ. ໂອ້ ໂດຍ ແມ່ນເດ້ເນາະ ໃສ່ກັບນ້ຳຕານ ບໍ່ໄດ້ແນມຕິ. ໂດຍ ເຫັນອັນຕອນເຮົາມານະ ເຫັນລົດອີ່ຫຍັງ? ອໍ ເພິ່ນມາຜ້າປ່າຫາບໍ່ຈັກ. ໂດຍ ໂດຍ ກີ້ນີ້ເຮົາກາຍມາທີ່ເຫັນລົດເມຫຼາຍໆ ກໍຄືເພິ່ນມາຜ້າປ່າ. ຂອບໃຈຫຼາຍໆ. ໂດຍ ມື້ໜ້າເຮົາຊິມາຕໍ່ໃໝ່. ໂດຍ ໂດຍ ລາວໃຈດີເນາະ ລາວໃຫ້ສາມຫໍ່. ອ່ະ ໄດ້ສາມຫໍ່ ເມືອຈະກິນ ມາກິນນຳກັນເດີ. ມາອຸດໜູນຊ່ອຍລາວໄດ້ເດີ ໃຈດີແມ່ຄ້າຢູ່ນີ້. ມາແຕ່ເທື່ອມີແຕ່ມາກິນເຂົ້າປຸ້ນຊ່ອຍລາວ. ມາກິນເຂົ້າປຸ້ນ ເຂົ້າກ່ຳ. ສ່ວນຫຼາຍມາທ່າຫິນຫ້າງ ສ່ວນຫຼາຍຄົນມາກິນກະກິນເຂົ້າປຸ້ນ ກິນເຂົ້າກ່ຳນີ້ແຫຼະ ເປັນອາຫານຫຼັກໆຢູ່ນີ້ ຄົນມາທ່ຽວກໍມານັ່ງກິນ.